ແຕ່ວ່າລາວເຮົານີ້ ມັນຈະມີໂລກຜັນໄປປ່ຽນໄປ. ສາຍຕາຂອງຊາວໂລກຈັບຈ້ອງມາທີ່ເອເຊຍ. ອາເມລິກາ ແລະ ມະຫາອຳນາດໂດດເຂົ້າມາເອເຊຍເຕັມປະຕູ. ຈະເປັນໂດນັລ ທຣຳ ຈະເປັນໄບເດັນ ຈະເປັນເດໂມແຄຣັດ ຈະເປັນເຣພັບບລິກັນ ແຜນການຂອງເຂົາຄືພັດທະນາເອເຊຍໃຫ້ເປັນປະຊາທິປະໄຕແບບຢູໂຣບ. ພວກກີດກັ້ນຂັດຂວາງກໍຄືຜະເດັດການຈີນ ຜະເດັດການຣັດເຊຍ. ເຈົ້າ ສະບາຍດີທອນ. ກິນເຫັດປວກເພື່ອລຸງແດ່ເດີ ຄັນຍາມນີ້ເຫັດປວກ ຢາກເຫັດປວກໄດ໋ ກິນເພື່ອແດ່. ດັ່ງນັ້ນພີ່ນ້ອງ ໃນເມື່ອວ່າເປັນເຊັ່ນນີ້ ໃນເມື່ອມັນເກີດເຫດການແບບນີ້ ຣັດເຊຍໃກ້ຊິລົ້ມແລ້ວ. ຄັນຣັດເຊຍລົ້ມສະຫຼາຍນັ້ນ ທໍ່ນ້ຳລ້ຽງມັນ ທໍ່ນ້ຳລ້ຽງໃຫຍ່ມັນ ຖັງມັນແຕກ ມັນພ່າຍແພ້ສົງຄາມໃນຢູເຄຣນ ມັນຈິບຫາຍວາຍວອດໃນຢູເຄຣນ ມັນບໍ່ສາມາດໄປເກື້ອກູນ ມັນບໍ່ສາມາດໄປໜູນ ມັນບໍ່ສາມາດໄປສົ່ງທໍ່ນ້ຳລ້ຽງໃຫ້ລາວ ໃຫ້ຫວຽດນາມ ໃຫ້ພວກຄອມມິວນິດໃນເອເຊຍນີ້. ບັກຈີນກັບບັກຣັດເຊຍ ແລ້ວພວກຜະເດັດການເຫຼົ່ານີ້ແລ່ນໄປຊົນອາເມລິກາ ຕົວຢ່າງຫວຽດນາມທີ່ກຳລັງເປັນຕອນນີ້. ນີ້ຄົນໄທກໍຟັງຢູ່ເນາະ ພີ່ນ້ອງຄົນໄທຟັງເອົາເດີ ໄປພິຈາລະນາເດີ. ແລ້ວບາດນີ້ ໃນເມື່ອພວກຈີນ ພວກຣັດເຊຍມັນລົ້ມສະຫຼາຍໄປທາງດ້ານເສດຖະກິດນີ້ນະ ມັນພ່າຍແພ້ໄປໂດຍຕົງ. ເວລາມັນຂຶ້ນມາຄືມັນຊິຊະນະໄດ໋ ຈີນກໍແບບມັນຊິຊະນະ ແຕ່ໃນທີ່ສຸດ ຈີນນັ້ນລົງທຶນໄປໜັກ ທຸ່ມເທໄປໜັກ ແຕ່ສຸດທ້າຍແລ້ວມັນສູ້ເສລີບໍ່ໄດ້ ມັນສູ້ຍີ່ປຸ່ນບໍ່ໄດ້ ມັນສູ້ອາເມລິກາບໍ່ໄດ້ ມັນແພ້ມັນເອງ ມັນແພ້ມັນເອງ ພ່າຍແພ້ໂຕເອງ ຣັດເຊຍນະ. ເຫັນບໍ່ລະ? ໃນຕອນນີ້ຈູດບ້ານເພິ່ນ ແລ້ວໄຟກັບລາມມາໄໝ້ບ້ານໂຕເອງ. ຣັດເຊຍລົ້ມສະຫຼາຍໄປ ເສດຖະກິດລົ້ມເຫຼວໄປ ເພື່ອຈະຟື້ນຂຶ້ນມາໄດ້ ເປັນລຸ້ນທີສາມບັດນີ້ ຈາກໂຊວຽດມາເປັນຣັດເຊຍ ຈາກຣັດເຊຍກາຍເປັນຣັດເຊຍຍ່ອຍ. ຣັດເຊຍຍ່ອຍວ່າແນວໃດ? ປະເທດທີ່ເປັນເຄືອຂ່າຍ ເປັນປະເທດ ເຂົາຮ້ອງປະເທດຂ້າທາດຫັ້ນນະ ປະເທດທີ່ເຂົ້າເປັນກຸ່ມຣັດເຊຍນະ ຈະແຕກອອກໄປ ຈະແຕກເປັນສ່ຽງໆ ມັນຈະແຕກເປັນສ່ຽງ ແລ້ວຣັດເຊຍຈະປ່ຽນແປງເປັນຣັດເຊຍ ອັນນີ້ແຫຼະ ນີ້ ແລ້ວພີ່ນ້ອງ ລາວເຮົາຈະກາຍເປັນປະຊາທິປະໄຕໄປໃນໂຕ. ຈຳເອົາໄວ້ເດີ ວ່າຜູ້ໃດເຮັດກັບຄົນລາວນີ້ນະ ບັກທອງລຸນ ບັກສອນໄຊ ບັກຄຳໄຕ ສີພັນດອນ ບັກບຸນຍັງ ວໍລະຈິດ ບັກໜູຮັກ ພູມສະຫວັນ ພວກນີ້ເຂັ່ນຂ້າຄົນລາວ ພວກຄາດຕະກອນເດີ ຄາດຕະກອນໃຫຍ່ ບັກສົມສະຫວາດ ເລັ່ງສະຫວັດ ແມ່ນເບິດ. ບັກ 60 ປີຂຶ້ນເມືອ ບັກ 70 ປີຂຶ້ນເມືອນີ້ແມ່ນເບິດ ພວກຂ້າຄົນລາວ. ບັກນ້ອຍລົງມາກໍຍັງເປັນການຮ່ວມມື ກໍຍັງມີຢູ່ ຂ້າພະເຈົ້າຈົດຈຳໄວ້ຢູ່ ມີບັກໃດແດ່ນະເດີ. ແລ້ວຄົນລາວຈັ່ງຄ່ອຍຄິດບັນຊີທີຫຼັງເດີ ຄິດບັນຊີມັນ ເຂົາຮ້ອງວ່າເຄລຍ ຄິດບັນຊີມັນ ນີ້ ມັນໃກ້ຈະຈົບແລ້ວ ມັນໃກ້ຈະຈົບ ລູກຫຼານ ມັນໃກ້ຈະຈົບ ເພາະວ່າເຂົາບໍ່ສາມາດຈະຢື້ໄວ້ໄດ້ອີກແລ້ວ ລະບອບຄອມມິວນິດຈະຢື້ບໍ່ໄດ້ອີກແລ້ວ. ຈະສູ້ຍີ່ປຸ່ນໄດ້ຈັ່ງໃດ? ຕຳລາສຸດຜະລິດເທັກໂນໂລຢີຍີ່ປຸ່ນໄດ້ຈາກຕຳລາຕາເວັນຕົກ ແມ່ນ ອາເມລິກາກັບຍີ່ປຸ່ນເຂົາເປັນໜຶ່ງດຽວ, ຟີລິບປິນເຂົາກໍເປັນໜຶ່ງດຽວ, ຟີລິບປິນສະຫຼາດ, ອິນໂດເນເຊຍກໍສະຫຼາດ, ມາເລເຊຍກໍສະຫຼາດ. ປະເທດໄທນີ້ຢຽບເຮືອສອງແຄມຕອນນີ້, ກຳລັງວຸ່ນວາຍຫຼາຍປະເທດໄທຕອນນີ້. ເປັນຫ່ວງນະ ເປັນຫ່ວງຢູ່ນະ, ລຸງນະເປັນຫ່ວງຢູ່ນະ ວ່າມັນຈະເກີດອະໄລຂຶ້ນ, ມັນຈະເປັນຢ່າງໃດ? ຢຽບເຮືອສອງແຄມນີ້ນະ. ປະເທດໄທຕອນນີ້ຢຽບເຮືອສອງແຄມນະ, ລະຫວ່າງຜະເດັດການກັບລະຫວ່າງ ປະຊາທິປະໄຕນີ້ຈະເອົາອະໄລໄມ່ຮູ້. ນີ້ແຫຼະ ນີ້ລູກຫຼານຄິດເອົາເດີ້. ດັ່ງນັ້ນ ຕຽມໃຈໄວ້ ບໍ່ຕ້ອງເຮັດຫຍັງຫຼາຍ ບໍ່ຕ້ອງໄປລົບເສິກ ບໍ່ຕ້ອງໄປຕີເສິກ ມີແຕ່ໃຫ້ຮູ້ຈັກຄວາມຈິງ ສືບຮູ້ ຮຽນຮູ້ ສຶກສາເທົ່ານັ້ນ. ຖ້າສຶກສາຮຽນຮູ້ແລ້ວ ເຮົາຈະບໍ່ໄປຫຼົງຄາລົມ ເຮົາຈະໄປຫຼົງການຕົວະ. ໃຊ່ ໃຊ່ ປະເທດໄທໜ້າເປັນຫ່ວງ ແຕ່ຖ້າເຂົາຟັງຂ່າວລຸງພູດນີ້ນະ ຄົນຈະເຂົ້າໃຈເຍອະຢູ່ ຄົນຈະຮູ້ສຶກ ໄມ່ເປັນໄລ ມັນກໍຍັງມີບຸນວາສະໜາທີ່ຈະຮັກສາປະເທດໄທຢູ່ດອກເນາະ. ເພາະວ່າເຂົາກຳລັງຫຼົງລະຫວ່າງຈີນກັບມະຫາອຳນາດກັບໂລກເສລີນີ້ນະ. ປະເທດໄທຕອນນີ້ກຳລັງຫຼົງຈີນ ຊິໄປນຳຈີນ ເພາະວ່າພວກສະມາຄົມຈີນທີ່ໂປຣຈີນຫັ້ນນະ ມັນໂນ້ມນ້າວ ມັນໂນ້ມນ້າວໃຫ້ໄປນຳຈີນ. ມັນໂນ້ມນ້າວໃດ໋ ພວກນີ້ມັນໂຄສະນາຊວນເຊື່ອ. ມັນກຳຫຍັງ? ໃນປະເທດໄທມັນກຳອະໄລ? ພວກເຄືອຂ່າຍຂອງຈີນໃນປະເທດໄທກໍກຳເຄືອຂ່າຍຂອງຂ່າວສານມວນຊົນ. ເຂົາຈະສຶກສາຂ່າວສານມວນຊົນ ເຂົາຈະເຂົ້າເຖິງກ່ອນ ຈາກຄົນຊາວໄຮ່ຊາວນາ ເຂົ້າໄປກຳເມເດຍ ເຂົ້າໄປກຳສະຖານີ ເຂົ້າໄປກຳຂ່າວສານ ແລ້ວກໍໂຄສະນາຊວນເຊື່ອ. ນີ້ ມັນຈະເປັນຈັ່ງຊີ້ໃດ໋ ກະແສຂອງຂ່າວສານນີ້ ອັນນີ້ສຳຄັນນະ ມັນສຳຄັນ ມັນມີພາວເວີ ມັນມີອຳນາດ. ພີ່ນ້ອງເດີ ບາດນີ້ ແຕ່ແນວໃດກໍຕາມ ດຽວນີ້ຕ້ອງເຂົ້າໃຈວ່າ ໃນທະເລຈີນໃຕ້ ຫຼັງຈາກສົງຄາມອີຣານຈົບລົງໄປ ອາເມລິກາເຂົ້າມາເອເຊຍແນ່ໆ ແນ່ໆ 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 ມາແນ່ໆ ດຽວນີ້ກໍມາແລ້ວ ແຕ່ວ່າຕ້ອງຈັດການອີຣານກ່ອນ. ເປັນຫຍັງໂດນັລ ທຣຳຈຶ່ງແກ້ເວລາ ທຳທ່າເຈລະຈາ ທຳທ່າຕໍ່ລອງ? ແຕ່ອີຣານມັນເປັນ ເຂົາຮ້ອງວ່າ extremist jusqu'au-boutiste extremist. ພວກ extremist ກໍເໝືອນດັ່ງຊາດຳ ຮຸເຊນ ເໝືອນດັ່ງປູຕິນຈັ່ງຊີ້ນະ. ເຈົ້າຈະເວົ້າຫຍັງນຳມັນ ມັນກໍບໍ່ເຂົ້າໃຈດອກ ມັນບໍ່ຮູ້ດອກ. ເໝືອນນຳບາຊາ ອາຊາດຈັ່ງຊີ້ນະ ມັນບໍ່ເຂົ້າໃຈຫຍັງເບິດ. ມັນເປັນຜະເດັດການ ມັນຈະໄປເຖິງທີ່ສຸດ. ຊາດຳກໍບໍ່ຍອມ ຮາມາສກໍບໍ່ຍອມ ມັນໄປແບບນັ້ນ. ດັ່ງນັ້ນພີ່ນ້ອງ ໃນເມື່ອມັນເປັນແບບນີ້ ອາເມລິກາເຂົາມີສູນກາງຄົ້ນຄວ້າ ມີເຊັນຄອມ ມີເຊັກຄິວຣິຕີຂອງປະເທດຂອງເຂົາ ມີຄວາມໝັ້ນຄົງຂອງປະເທດຂອງເຂົາ ເຂົາສຶກສາຍຸດທະສາດຂອງເຂົາ ເຂົາທຳທ່າເຈລະຈາ ທຳທ່າແກ້ເວລາໃນການເຕີມເສີມຈຳນວນພົນກອງກຳລັງທັບ ກອງກຳລັງອາວຸດ ເຂົາເສີມ ແລ້ວພ້ອມດຽວກັນນັ້ນ ເຂົາກໍເສີມອີຣານເສລີ. ອີຣານເສລີນີ້ງຽບຕັ້ງແຕ່ມື້ນັ້ນມາ ສະແດງວ່າອີຣານເສລີນີ້ປະກອບອາວຸດ. ອີຣານເສລີໃນອາເມລິກາມີ 5 ລ້ານຄົນ. ໃນ 5 ລ້ານຄົນນີ້ ເຂົາຕ້ອງມີຊາຍຊະກັນເປັນລ້ານ ເປັນແສນ ເປັນໝື່ນ ແລະ ໃນທົ່ວໂລກ ໃນຝຣັ່ງເສດ ໃນປະເທດອື່ນໆ ຄົນອີຣານພົ້ນທະເລນີ້ 9 ລ້ານຄົນ. ຄັນ 9 ລ້ານຄົນນີ້ ເຂົາປະກອບອາວຸດປະສົມກັນກັບອີຣານທີ່ຢູ່ໃນປະເທດ ເຂົາຈະຈັດການກັບພວກ IRGC ນີ້ນະ ເຂົາກໍຕ້ອງໃຊ້ເວລາ 4 5 6 ເດືອນໃນການກະກຽມ ໃນການວາງແຜນ. ອາເມລິກາເປັນຄົນວາງແຜນ ປະກອບດ້ວຍຊາວສ່ວນນ້ອຍ ປະຊາຊົນເອັດນິກຕ່າງໆ ພວກຊາວເຄີດ ພວກຊາວອີ່ສັງ ຄົນອີຣານນັ້ນແຫຼະ ປາສາຣັນບໍ ຊາວເປີເຊຍບໍ ປະສົມກັນ. ຄົນອີຣານຕ້ອງການປະຊາທິປະໄຕມີເຍອະ. ດັ່ງນັ້ນກອງກຳລັງເຫຼົ່ານີ້ກໍຕ້ອງຕຽມເຂົ້າພ້ອມກັບອາເມລິກາ. ດັ່ງນັ້ນອາເມລິກາຕ້ອງລໍຖ້າຄົນພວກນີ້ພ້ອມໂຕ ກໍເລີຍເຈລະຈາຖ່ວງເວລາໄວ້. ໃນຕອນນີ້ພວກນີ້ອາດຈະພ້ອມແລ້ວ ອາວຸດອາດຈະຄົບມືເບິດແລ້ວ ອາວຸດອາດຈະຂົນໄປຄົບເບິດແລ້ວ ຄົນຈະເຂົ້າໄປແລ້ວ ບາງຈຸດບາງເມືອງເຂົ້າໄປແລ້ວ. ແລ້ວອາເມລິກາຖະຫຼົ່ມ ຕັດຫົວມັນ ເດັດຫົວມັນ ຈົນເຖິງ regime change ພີ່ນ້ອງ, ຈົນເຖິງປ່ຽນແປງລະບອບການປົກຄອງ. ນີ້ ດັ່ງນັ້ນ ຜູ້ບໍລິຫານປະເທດ, ຂ້າພະເຈົ້າໄດ້ຍິນທ່ານປາລາວີເວົ້າ, ລູກພະເຈົ້າຊາອີຣານເວົ້າວ່າ ອອກຂ່າວ, ຂ້າພະເຈົ້າຫາກະໄດ້ຍິນດົນນານແລ້ວບໍ່ໄດ້ອອກ, ຕັ້ງແຕ່ອາເມລິກາຈັດການກັບອີຣານນີ້, ພວກນີ້ເຂົາກໍຕຽມໂຕ. ລາວເຮົາໃນຕ່າງປະເທດ, ລາວເຮົາໃນປະເທດກໍຕ້ອງຕຽມການປ່ຽນແປງເໝືອນກັນ. ບັກລາວແດງຊິມາບອກວ່າ ບັກພູຂົງບໍ, ບັກໃດ, ບັກທູດ, ບັກທີບ, ບັກລູກສຸພັນນະວົງບໍ ໃນຝຣັ່ງເສດ ຊິມາຕົວະຄົນລາວນອກຫັ້ນນະ, ພວກເຈົ້າຢ່າໄປເຊື່ອເດີ. ພວກເຈົ້າຕ້ອງຈຳໄວ້ວ່າມັນຂ້າພໍ່ຂ້າແມ່ ຂ້າພີ່ຂ້ານ້ອງເຈົ້າຄືໝູຄືໝາ. ແລ້ວພວກເຈົ້າຊິມາເຊື່ອມັນຫວາ? ຂ້າພະເຈົ້າບໍ່ເຊື່ອໃດ. ມັນຊິເອົາຫຍັງມາຄ້ຳປະກັນ? ມັນຊິເອົາກົດໝາຍຕົວໃດມາຄ້ຳປະກັນ? ຍັງເປັນລັດທິຜະເດັດການຢູ່. ຂ້າພະເຈົ້າບໍ່ເຊື່ອມັນ. ມັນຊິອົມຂີ້ມາເວົ້າ ຂ້າພະເຈົ້າກໍບໍ່ສົນ. ອັນນີ້ລູກຫຼານລາວໃນປະເທດ, ພວກເຈົ້າບໍ່ຕ້ອງເຮັດຫຍັງດອກ. ພຽງແຕ່ພວກເຈົ້າບໍ່ຮັບໃຊ້ໝາພານພວກນີ້, ບໍ່ເປັນເຄື່ອງມືໝາພານພວກນີ້, ບໍ່ຕໍ່ຕ້ານຄົນລາວດ້ວຍກັນ, ແລ້ວພວກເຈົ້າກໍຫວິດແຫຼະ. ຂ້າພະເຈົ້າກໍແຕ່ງເພງອອກມາຢູ່, ແຕ່ງເພງອອກມາ. ມື້ວານນີ້ມີການແຕ່ງເພງອອກມາເດ້. ຢາກໃຫ້ພີ່ນ້ອງໄດ້ຟັງຢູ່ດອກ. ຟັງເດີ. ຊິໃຫ້ຟັງໜ້ອຍໜຶ່ງເດີ. ໂອ້ຍ ໂອ້ຍ ເນາະ ພີ່ນ້ອງລາວເອີຍ. ສຽງລຳຄືນນີ້ ບໍ່ແມ່ນລຳເພື່ອຊັງຜູ້ໃດ, ແຕ່ລຳໄວ້ເປັນພະຍານ ໃຫ້ຄົນລຸ້ນໃໝ່ຮູ້ຄວາມຫຼັງ. ສະໄໝສົງຄາມ ໄຟຮ້ອນເຜົາເມືອງລາວ, ຫຼາຍຄອບຄົວແຕກພາກ, ນ້ຳຕາຫຼັ່ງອາບແຜ່ນດິນ, ພີ່ນ້ອງຮ່ວມຊາດຕ້ອງຫັນໜ້າສູ້ກັນ, ຄວາມເຈັບປວດນັ້ນຍັງຝັງຢູ່ໃນໃຈຜູ້ຄົນ. ສຳມະນາມໍລະນະ ສຽງຮ່ຳໄຫ້ຍັງດັງກ້ອງພູຜາ, ຊີວິດຜູ້ຄົນລົ້ມລົງກາງໄຟສົງຄາມ. ຂໍໃຫ້ຄວາມຈິງເປັນຄູຂອງວັນພລຸ້ງນີ້, ຢ່າໃຫ້ລູກຫຼານຕ້ອງເດີນຊ້ຳຮອຍເດີມ. ຄວາມເຫັນຕ່າງທາງການເມືອງ ບໍ່ຄວນພາໃຫ້ຄົນຂ້າກັນ, ແຜ່ນດິນດຽວກັນ ພາສາດຽວກັນ, ຂໍໃຫ້ຫົວໃຈກັບມາຮັກກັນຄືເກົ່າ. ໂອ້ຍ ພີ່ນ້ອງລາວເອີຍ, ອະດີດປ່ຽນບໍ່ໄດ້ ແຕ່ອະນາຄົດຍັງສ້າງໄດ້ດ້ວຍສັນຕິ. ຂໍໃຫ້ສຽງແຄນດັງແທນສຽງປືນ ໃຫ້ລູກຫຼານລາວໄດ້ຢູ່ໃນແຜ່ນດິນທີ່ສະຫງົບຕະຫຼອດໄປ. ອ້າວ ພີ່ນ້ອງ ເພງນີ້ແຕ່